ຳຖາມໜັງສືຝຶກອົບຮົມ LS ສອນພາສາຫຍັງ? ຂໍເລືອກຂໍ້ A ເຈົ້າ, ພາສາອັງກິດເຈົ້າ. ໂດຍ ນ້ອງຂໍຕອບຂໍ້ B ບ້ານດົງບາລານທົ່ງ. ໂດຍ ເຮົາຂໍຕອບເປັນຂໍ້ C ມີສອງຫຼັກສູດ. ເຈົ້າ ແມ່ນລະເນາະ, ສຳລັບສູນຝຶກອົບຮົມ LS Technical Training Center ຂອງພວກເຮົາມີສອງຫຼັກສູດນຳກັນເດີເຈົ້າ, ມີຫຼັກສູດພາສາອັງກິດທົ່ວໄປເນາະ ແລ້ວກະມີຫຼັກສູດທຸລະກິດເຈົ້າ. ນ້ອງເວົ້າໄປເນາະວ່າສຳລັບຫຼັກສູດໃນ LS ຂອງພວກເຮົາມີສອງຫຼັກສູດ, ເຊິ່ງວ່າຫຼັກສູດພາສາອັງກິດທົ່ວໄປແມ່ນເຮົານຳໃຊ້ຫຼັກສູດຂອງ Speak Up ເຊິ່ງມາຈາກປະເທດໂປແລນ. ແລ້ວເຮົາຢາກຖາມວ່າຫຼັກສູດຂອງ Speak Up ໂອ້ ໂອເຄ ເອົາ ຖືວ່າຕື່ມໃຫ້ເນາະ ມາຈາກປະເທດໃດ? ໄດ້ຍິນງົງ ຄິດບໍ່ໄດ້ຍິນເນາະ. ໂດຍ ຂໍຂອບໃຈສຳລັບຄຳຖາມເນາະ, ນ້ອງເອງກະຄິດວ່າມາຈາກປະເທດໂປແລນເນາະ. ອໍ ແມ່ນຫວາ? ເມື່ອກີ້ນີ້ບໍ່ໄດ້ຍິນເອື້ອຍເວົ້າຕິ? ບໍ່ໄດ້ຍິນເລີຍ. ຂໍໂທດຫຼາຍໆນະເຈົ້າ. ໂອເຄ ດຽວສະເຫຼີຍເລີຍເນາະ, ຫຼັກສູດ Speak Up ເນາະ ແມ່ນມາຈາກປະເທດໂປແລນເຈົ້າ. ສູດ HDH ເນາະ ແມ່ນມາຈາກປະເທດໃດເຈົ້າ? ເຮົາຂໍຕອບເປັນປະເທດສິງກະໂປ.